FC ກິນເຂົ້າເດີ. ກິນອີ່ຫຍັງ? ກິນໝາກແຕງອ້າຍຊື້ໃຫ້ຫຳ. ໂດຍ. ອ້າວ ໃຊ່ວ່າລູກຕໍ່ນີ້ຄືບໍ່ກິນ? ປະໄວ້ໃຫ້ອ້າຍ. ເອົາປະໄວ້ໃຫ້ເຮົາອີກ. ໂດຍ. ທາງນັ້ນມີຂະໂມຍລັກແຫຼະພີ່ນ້ອງເອີຍ. ປີ້ງໄກ່ ປີ້ງຕັບ ເຮົາຊື້ປີ້ງຕັບກັບປີ້ງໄກ່ວ່າຊິໃຫ້ອ້າຍແກ້ວ ມາອ້າຍແກ້ວລັກກິນກ່ອນ ໝົດເລີຍ ເຫຼືອແຕ່ໝາກແຕງ ຊິໄປໃຫ້ເພິ່ນແຕ່ໝາກແຕງພີ່ນ້ອງເອີຍ ເຫຼືອແຕ່ໝາກແຕງກັບຂະໜົມທີ່ມັນບໍ່ກິນບໍ່ໄດ້ ເວົ້າງ່າຍໆເນາະ. ເພິ່ນເອົາລົງຄົບໝົດແລ້ວບໍ່ນີ້? ເພິ່ນຕິດໝົດແລ້ວບໍ່ລະນີ້? ແມ່ນ ປິດໝົດແລ້ວ ສາບໝົດແລ້ວ. ເອົາ ອັນນີ້ນ້ຳຄືເປັນຮູນີ້ນີ້ ຄືມັນບໍ່ລົງອັນນີ້? ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ກະຄືມື້ນີ້ເຮົາຊິໄດ້ເດີນທາງຂຶ້ນໄປຫາບ້ານນ້ອງເບີຍ ແລະກະອ້າຍແກ້ວພີ່ນ້ອງເນາະ ເພາະວ່າບ່າວສັນຍາໃຫ້ບ່າວພອນສັ່ງທໍ່ໄວ້ແລ້ວເນາະ ເຂົາເຈົ້າເອົາທໍ່ໄປສົ່ງ ແລະ ຊ່ວງນີ້ເຂົາເຈົ້າໄປສົ່ງມື້ເຊົ້ານີ້ ເຂົາເຈົ້າວ່າ 10 ທ່ອນພີ່ນ້ອງເນາະ ແຕ່ວ່າຊິໄປສົ່ງໃໝ່ນຳຫຼັງນີ້ເຈັດທ່ອນ ແລະ ເຂົາເຈົ້າກໍຢາກໄດ້ເງິນເລີຍພີ່ນ້ອງເນາະ. ບ່າວສັນຍາກໍຊິໄດ້ເດີນທາງຂຶ້ນກ່ອນພີ່ນ້ອງເອີຍ ແລະກໍຫຼັງຈາກນັ້ນເຮົາກໍຊິພາອ້າຍແກ້ວກັບນ້ອງເບີຍຂຸດທໍ່ພີ່ນ້ອງເນາະ ຂຸດທໍ່ລະຫວ່າງເຮືອນອ້າຍແກ້ວກັບເຮືອນນ້ອງເບີຍພີ່ນ້ອງ ເຮົາຈະໃສ່ໃຫ້ມັນລະອຽດ ຫຼືວ່າສຳເລັດໃນການໃສ່ທໍ່ເນາະ ເພາະວ່າຢາກໃຫ້ເພິ່ນຖົມດິນໃຫ້ມັນຢູ່ພີ່ນ້ອງ ມັນຈັ່ງບໍ່ມີຄອງນ້ຳໄຫຼ ມີແຕ່ໄຫຼເຂົ້າທໍ່ຢ່າງດຽວພີ່ນ້ອງ. ໄປ ກ່ອນອື່ນໄປຮັບຊົມນຳກັນຢູ່ທີ່ບ້ານນ້ອງເບີຍກັບອ້າຍແກ້ວເລີຍ. ໂອເຄພີ່ນ້ອງ ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ຕະຫຼາດຈຸດສຸມແລ້ວເນາະ ເຮົາກະຊິໄດ້ຊື້ຂອງຄົບຂອງກິນໄປໃຫ້ເພິ່ນຄືເກົ່າພີ່ນ້ອງເນາະ. ມະເຂືອບໍ່ມີບໍ່ເອື້ອຍ? ເຂືອເບິດ ໝົດແຫຼະ ເຫຼືອແຕ່ເຂືອຖົງດຽວ. ໃສ? ໂອ້ ມັນອັນນັ້ນແຫ້ງລະ ບໍ່ເອົາ ເຫຼືອງ ມັນເຫຼືອງແຫ້ງລະ. ເອົາແປ້ງນີ້ ເອົາສອງຖົງແປ້ງ. ເບິດແລ້ວ ເອົາ ບໍ່ແມ່ນເອົາເບິດດອກ ມັນບໍ່ໄດ້ຂາຍເລີຍ. ມັນບໍ່ໄດ້ຂາຍແລ້ວບໍ່ຢາກຊື້ມາເນາະ. ປີ້ງໄກ່ບໍ່ມີບໍ່ເອື້ອຍ? ປີ້ງໄກ່ເບິດ ໝົດເນາະ. ໂອ້ ຍັງປີ້ງຢູ່. ໂອ້ ຍັງດົນເນາະ ຍັງດົນ. ນ້ອງເອີຍ ເຮົາກໍຊິໄດ້ເອົາປີ້ງຕັບໄປໃຫ້ອາດິວກັບ ເອົາເລີຍ ຜົນລະໄມ້ເນາະ. ໂຕເທົ່າໃດປາທູນີ້? 7000 ໂຕ 7000. ເອົາອີກປີ້ງໜຶ່ງ. ນີ້ເດ້ນີ້ ເທົ່າໃດນີ້ຮະ? 10000 10000. ໄກ່ລາດ ໄກ່ລາດເນາະ. ອັນນີ້ກໍ 10 ແຕ່ວ່າມີຄ່າເທົ່າກັນ. ເອົາໂຕນີ້ລະ ພໍດີເປັນເທົ່າໃດ? 50 50 ເນາະ. ຫຼັງຈາກນັ້ນເຮົາກໍຊິໄປຊື້ອັນນ້ຳມັນເນາະ. ມີກ້ວຍທອດບໍ່? ບໍ່ແມ່ນໂຕນັ້ນ ໂຕນັ້ນນະ ຊີມເບິ່ງນະບໍ່? ເຮົາຢາກກິນໂຕນັ້ນນະ ໂຕນັ້ນແຫຼະ ມັນບໍ່ ປີ້ງໄກ່ຫຍັງນະ? ປີ້ງໄກ່ລາດ ຫຼືປີ້ງດຽວ? ເອົານະແມ່ຜູ້ສາວ ຜູ້ສາວມາຊື້ກິນ ພີ່ນ້ອງເອີຍ. ບາດນີ້ເຮົາກໍຊິໄດ້ເດີນທາງກ່ອນ ພີ່ນ້ອງເອີຍ. ມີແຕ່ຊິໄປຫາຊື້ນ້ຳເປັບຊີໃຫ້ນ້ອງເບີຍກັບຂະໜົມໃຫ້ອາດິວ ພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍຊິເຂົ້າໄປຫານ້ອງເພິ່ນເນາະ ເພາະວ່າເຮົາກໍຫາຍໜ້າຫາຍຕາໄປດົນ ກໍວ່າແມ່ນ ພີ່ນ້ອງເອີຍ. ດົນແຫຼະ ບ່າວສັນຍາບໍ່ໄດ້ມາເນາະ ກໍປະມານວ່າສອງສາມມື້. ເມື່ອວານນີ້ກໍຢູ່ສາລະວັນ ພີ່ນ້ອງເອີຍ ໄປຫາພີ່ນ້ອງ ຫຼືວ່າພາພີ່ນ້ອງໄປວຽກ ກໍວ່າແມ່ນ. ອ້າວ ພີ່ນ້ອງ ເປີດພາບມາກະເຫັນອ້າຍແກ້ວເຂົາບໍ່ຫຼ້າເນາະ ບໍ່ຮູ້ມາແຕ່ໃສເນາະ. ປາດໂທ້ ເຕັມລົດເລີຍ. ໂອ້ ມາແຕ່ໃສ? ມາແຕ່ພຸ້ນແລ້ວ. ປາດໂທ້ ໃນທັງລົດຄັກເນາະ. ອໍ ເລັ່ງເປັນເລັ່ງ ພີ່ນ້ອງເອີຍ. ອັນນີ້ກໍຈະເປັນລົດໄຖອ້າຍແກ້ວ ພີ່ນ້ອງເນາະ ແຕ່ບໍ່ຮູ້ວ່າເຂົາເຈົ້າມາແຕ່ໃສ. ໂອ້ ບໍ່ຮູ້ວ່າມາແຕ່ໃສຊັ້ນເນາະ. ມາແຕ່ໃສເອື້ອຍວັນ? ມາແຕ່ບ້ານອ້າຍດອນ. ອໍ ມາແຕ່ບ້ານອ້າຍດອນ. ແຕ່ບ້ານໄອດອນ ໂອ້ ໂດຍ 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 ພີ່ນ້ອງເອີຍ ບາດນີ້ຮອດແລ້ວເນາະ ເຮົາກໍຊິໄດ້ແບ່ງປີ້ງໄກ່ ກະວ່າແມ່ນພີ່ນ້ອງ ຊິໄດ້ແບ່ງປີ້ງໄກ່ ແລ້ວກໍຊິໄດ້ແບ່ງໃຫ້ອ້າຍແກ້ວແດ່ ນ້ອງເບີຍແດ່ ພີ່ນ້ອງເອີຍເນາະ ເຮົາກໍຊິໄດ້ແບ່ງໃຫ້ເພິ່ນກ່ອນເນາະ ເຮົາຊິເອົາອັນປີ້ງໂຕນີ້ນີ້ ຊິເອົາໄວ້ໃຫ້ອ້າຍແກ້ວພີ່ນ້ອງ ສອງປີ້ງເນາະ ເພາະວ່າເພິ່ນມີລູກນີ້ ນ້ອງເບີຍນີ້ເຮົາຊິໃຫ້ປີ້ງໜຶ່ງກັບປີ້ງຕັບເນາະ ກະວ່າແມ່ນ ກັບປີ້ງຕັບພີ່ນ້ອງ ແລ້ວກໍນ້ຳເປັບຊີ ກໍຊິໃຫ້ນ້ອງເບີຍພີ່ນ້ອງ ເຂົ້າໜົມນີ້ຊິໃຫ້ລູກອ້າຍແກ້ວ ນີ້ພີ່ນ້ອງເນາະ ບໍ່ຮູ້ວ່າເພິ່ນຢູ່ຫຼືບໍ່ເນາະ ບ່າວສັນຍາກໍສັ່ງທໍ່ ກໍຖືວ່າມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ນີ້ທໍ່ເນາະ ຈະເປັນທໍ່ນ້ຳໃຫ້ນ້ອງເບີຍພີ່ນ້ອງ ບໍ່ຮູ້ວ່າເຂົາເຈົ້າເອົາມາຈັກທໍ່ພີ່ນ້ອງເອີຍ ມາຮອດເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ມາຮອດແລ້ວພີ່ນ້ອງເອີຍ ສອງ ສີ່ ຫົກ ແປດ 10 ທໍ່ 10 ທໍ່ເນາະ ຍັງອີກເຈັດທໍ່ພີ່ນ້ອງເອີຍ ບໍ່ຮູ້ວ່ານ້ອງເບີຍຢູ່ຫຼືບໍ່ ນ້ອງເບີຍ ນ້ອງເບີຍ ຢູ່ບໍ່ເນາະ ເພາະວ່າຕອນເພນເພິ່ນອາດຈະຢູ່ພີ່ນ້ອງເອີຍ. ສະບາຍດີນ້ອງເບີຍ. ສະບາຍດີ. ໂອ້ ຈັກໂມງເຂົາມາສົ່ງທໍ່ຫະ? ປະມານ 7 ໂມງຫຼື 8 ໂມງ. ໂອ້ 7 ໂມງ 8 ໂມງ. ໂດຍ ແມ່ນພີ່ນ້ອງເອີຍ ກະເຂົາເຈົ້າບໍ່ໄດ້ຖາມເອົາເງິນຕິ? ບໍ່. ເຂົາເຈົ້າວ່າມາສົ່ງລອບສອງຈັ່ງຊິເອົາ. ແມ່ນ. ໂອ້ ພີ່ນ້ອງເອີຍ ບ່າວສັນຍາ ຍໍຊ່ອຍເຂົາ. ຍໍຊ່ອຍເຂົາບໍ່? ໂດຍ. ໂອ້ ໜັກຢູ່ບໍ່ນ້ອງເບີຍ? ໜັກຫັ້ນແຫຼະ. ຄິດວ່າອັນບ່າວສັນຍາ ອັນຕໍ່ກັບເຈົ້າສອງຄົນນີ້ຊິໄດ້ບໍ່? ບໍ່ໄດ້. ບໍ່ໄດ້. ໜັກ. ໜັກ. ແມ່ນ. ອໍ ແຕ່ເຮົາຍັງບໍ່ທັນໄດ້ຍໍເບິ່ງພີ່ນ້ອງເອີຍ. ໄດ້ບໍ່ອັນຊ່ຳກະສອບປູນໜັກ? ກວ່າໜ້ອຍໜຶ່ງ. ກວ່າໜ້ອຍໜຶ່ງ. ແມ່ນ. ສອງຄົນອາດຈະໄດ້ຊັ້ນເນາະ. ມັນຊ່ຳກະສອບປູນມັນກໍຍໍໄດ້. ຄ່ອຍຊູຊີໄປເນາະ. ແມ່ນ. ແມ່ນ ເພາະວ່າອັນເຮົາກະ ຫຼັງຈາກນີ້ເຮົາກະຊິໄດ້ຂຸດທໍ່ພີ່ນ້ອງເອີຍ ໜ້າຈະເປັນຕອນແລງຂຸດທໍ່. ເອົ້າ ອ້າຍຊື້ມາຝາກ ເອົ້າ. ຂອບໃຈເດີ. ຊື້ມາຝາກປີ້ງໄກ່ ປີ້ງໄກ່ ແລ້ວກະນ້ຳເປັບຊີ ໝາກແຕງ ວ່າຢາກຊື້ໝາກເຂືອໄວ້ໃຫ້ເຈົ້າກິນຫຼາຍມື້ກະມັນບໍ່ມີ. ໂອ້ ກົກອັນນີ້ຄືຮ້ານແຫຼະນີ້ຫະ ເບິ່ງພີ່ນ້ອງ. ຮະ? ຂຶ້ນໄປເຮັດເສັ້ນ. ຄືຮ້ານ. ຮ້ານຫັ້ນແຫຼະ. ຢ້ານຜ້າ. ແມ່ນ. ຢ້ານຜ້າດັງ. ຢ້ານຜ້າດັງ ອີກຢ່າງມັນກໍຢ້ານມັນລົ້ມທັບນະ. ຢ້ານມັນລົ້ມທັບ ຢ້ານມັນລົ້ມທັບຕາໜ່າງເນາະ. ຈັກໂມງເຂົາເຈົ້າວ່າຊິມາສົ່ງ? ຈັ່ງຫວະ. ເຂົາບໍ່ໄດ້ບອກນະ ເພາະວ່າທາງເຮົາກໍບໍ່ໄດ້ສັ່ງເອງພີ່ນ້ອງ ເຮົາໃຫ້ບ່າວພອນສັ່ງໃຫ້ເນາະ. ແຕ່ວ່າເຂົາເຈົ້າມາຮອດແລ້ວ ກໍບໍ່ຮູ້ວ່າຮອດຕອນໃດ. ນ້ອງເບີຍວ່າປະມານ 8 ໂມງ 8 ໂມງ 9 ໂມງ ປະມານນີ້ບໍ? ຄັນເພິ່ນມາຕອນແລງອາດຈະໄດ້ພີ່ນ້ອງເອີຍ. ໄປໃສຈັກໜ່ອຍ? ຫຶ? ຈັກໜ່ອຍໄປໃສ? ບໍ່ໄດ້ໄປໃສ. ເຂົ້າຕະຫຼາດຈຸດຊຸມໄປບໍ່? ໄປເຮັດຫຍັງ? ໄປຫາຊື້ເກີບ. ຊິຊື້ກະໂບກໃຫ້ ເອົາບໍ່ກະໂບກ? ກະໂບກກັບເກີບອັນກະສ້າງ ນີ້ເກີບກະສ້າງແບບບ່າວສັນຍານີ້. ເອົາ. ເອົາເນາະ. ເຮົາກໍຊິເຂົ້າຈຸດສຸມກັບນ້ອງເບີຍພີ່ນ້ອງ ແລ້ວກໍຊິເຂົ້າໄປຫາຊື້ອັນ ຊິໄປຫາເບິ່ງປູນເລີຍ ເວົ້າງ່າຍໆ ເພາະວ່າເຮົາຊິພານ້ອງເບີຍອັນເຮັດມື້ແລງນັ້ນໂລດໃດ ຕອນບ່າຍໆ ປະມານວ່າອັນ 3-4 ໂມງ ເຮົາກໍຄ່ອຍຕໍ່ໄປ ມື້ລະສອງທໍ່ສາມທໍ່ກໍເອົາ ນ້ອງເບີຍ ແມ່ນບໍ່? ເພາະວ່າອັນຊ່ວງນີ້ກໍມັນລະດູຝົນພີ່ນ້ອງ ອີກຢ່າງກໍເຮົາກໍຄ່ອຍເຮັດ ມັນແດດ ເວົ້າງ່າຍໆເນາະ. ມັນແດດ ມື້ນີ້ບໍ່ຮູ້ວ່າເປັນຫຍັງພີ່ນ້ອງເອີຍ. ເມື່ອວານນີ້ຫັ້ນຝົນຕົກໝົດມື້. ກິນເຂົ້າກັບຫຍັງນ້ອງເບີຍ? ກິນກັບລູກຕໍ່. ເອົາ ໄດ້ຈັ່ງໃດລູກຕໍ່? ໄປຈູດເນາະ. ໂອ້ ໃຜຈູດ? ເຮົານີ້ແຫຼະຈູດກາງເວັນ. ຈູດກາງເວັນເລີຍ? ຕໍ່ແມ່ແດງໆນີ້? ບໍ່ແຫຼະ ຕໍ່ໃຫຍ່. ຕໍ່ໃຫຍ່ ຕໍ່ເສືອຫັ້ນແມ່ນບໍ່? ແມ່ນ. ອໍ ໃຜເຫັນຕໍ່ຫະ? ອ້າຍນະ. ຮັງໃຫຍ່ບໍ່ນ້ອງເບີຍ? ນ້ອຍ ໆ. ນ້ອຍໆ ເກືອບບໍ່ພໍກິນ. ອໍ ໝົດແລ້ວຕໍ່ເດ້ນີ້ຫະ? ຍັງ ຍັງ. ໃນໃສລູກຕໍ່ ມາເບິ່ງດູ ແມ່ນບໍ່ແມ່ນແຕ້ນກໍບໍ່ຈັກ. ໂອ້ ແຕ້ນກໍບໍ່ຈັກພີ່ນ້ອງເອີຍ. ໃນໃສ ມາເບິ່ງ. ໂອ້ ຊິກິນເຂົ້າແລ້ວ. ກິນອີ່ຫຍັງ? ກິນໝາກແຕງອ້າຍຊື້ໃຫ້ຫັ້ນ. ໂດຍ. ອ້າວ ໃສວ່າລູກຕໍ່ນີ້ຄືບໍ່ກິນ? ປະໄວ້ໃຫ້ອ້າຍ. ເອົາປະໄວ້ໃຫ້ເຮົາອີກ. ໂດຍ. ທາງນັ້ນມີຂະໂມຍລັກແຫຼະພີ່ນ້ອງເອີຍ. ປີ້ງໄກ່ ປີ້ງຕັບ ເຮົາຊື້ປີ້ງຕັບກັບປີ້ງໄກ່ວ່າຊິໃຫ້ອ້າຍແກ້ວ ມາອ້າຍແກ້ວລັກກິນກ່ອນ. ໝົດເລີຍ ເຫຼືອແຕ່ໝາກແຕງ ຊິໄປໃຫ້ເພິ່ນແຕ່ໝາກແຕງພີ່ນ້ອງເອີຍ. ເຫຼືອແຕ່ໝາກແຕງກັບຂະໜົມທີ່ມັນບໍ່ກິນບໍ່ໄດ້ ເວົ້າງ່າຍໆເນາະ. ໂທ້ ຕໍ່ໃຫຍ່ບໍ່ນ້ອງເບີຍ? ອັນນີ້ມັນແມ່ນບໍ່ຕໍ່ໃຫຍ່? ແມ່ນ. ແມ່ນເນາະ. ໂທ້ ຄືຊິຄັກພີ່ນ້ອງເອີຍ. ນ້ອງເບີຍອາລົມດີຂະໜາດ ຍິ້ມເປີຍໆ ເປີຍໆ. ໄປຈູດທາງເບີໃດຕໍ່ນີ້? ເຊົ້ານີ້. ເຊົ້ານີ້? ອໍ ໄປຈູດເຊົ້ານີ້ເພິ່ນວ່າພີ່ນ້ອງເອີຍ. ຈະມາແລ້ວແຕ່ຈູດຕໍ່ ຈັ່ງເຂົາໄດ້ເອົາມາທໍ່. ເຫັນນ້ອງເບີຍແຊັດມາໂທມາ ຄິດວ່າມີວຽກຫຍັງເດ້ ວ່າບໍ່ເຄີຍເຫັນນ້ອງເບີຍໂທຫາຈັກເທື່ອ. ບໍ່ຈັກວ່າເຂົາເຈົ້າເອົາທໍ່ມາສົ່ງພີ່ນ້ອງເອີຍ. ເອົາ ກິນນ້ອງເບີຍເບິ່ງ ຊິພາ FC ໄປເບິ່ງທໍ່ກ່ອນເນາະ. ພາ FC ໄປເບິ່ງທໍ່. ບັກເຫິງປານໃດອັນນີ້ນ້ອງເບີຍ? ຕົ້ນໄມ້ນີ້ ວານຊືນ ວານຊືນນີ້. ປາດໂທ້ ເຈົ້າກໍຫານເນາະ ບັກໃຫຍ່ພຸ້ນພີ່ນ້ອງ. ປາດໂທ້ ນ້ອງເບີຍເຮັດແລ້ວ ກ້ຽງກະເຕີດເລີຍບາດນີ້. ນີ້ພີ່ນ້ອງ ທໍ່ເຮົາຈະໄດ້ໃສ່ໃນນີ້ເນາະ. ນີ້ ບາງ FC ກໍວ່າໃຫ້ໃສ່ເບິ່ງນີ້ເນາະພີ່ນ້ອງ ເຮົາກໍຊິເອົາຕາມ FC ວ່າເນາະ. ເພິ່ນໃຫ້ເຮັດແບບໃດ ເຮົາກໍຈະເຮັດແນວນັ້ນພີ່ນ້ອງເອີຍ ໃຫ້ມັນສຳເລັດເສັດສິ້ນກໍວ່າແມ່ນ. ໂທ້ ປາດໂທ້ ພີ່ນ້ອງ ບໍ່ໄດ້ເດີ ສອງຄົນນີ້. ປາດໂທ້ ໜັກເລີຍເນາະ. ໂອ້ໂທ້ ໜ້າຈະໄດ້ຢູ່ພີ່ນ້ອງເນາະ. ອັນນີ້ກໍຈະເປັນປັດໄຈທາງແມ່ສະວີວັນພີ່ນ້ອງເນາະ ເຈົ້າຂອງສັດທາເນາະ ຄືແມ່ສະວີວັນພີ່ນ້ອງເນາະ. ກໍຄືທໍ່ກໍມາຮອດແລ້ວພີ່ນ້ອງ ແຕ່ວ່າຍັງບໍ່ຄົບເນາະ ຍັງຢູ່ເຈັດທ່ອນພີ່ນ້ອງ ຈັ່ງຊິສຳເລັດເນາະ ຈັ່ງຊິຮອດພຸ້ນເນາະ. ຕອນນີ້ໄດ້ແລ້ວ 10 ທ່ອນພີ່ນ້ອງ. ອໍ ບັດນີ້ເຮົາກໍຊິເອົາຂອງໄປໃຫ້ເອື້ອຍວັນພີ່ນ້ອງເນາະ. ມາລາວກິນແຫຼະພີ່ນ້ອງເອີຍ. ໂອ້ຍ ບໍ່ໜ້າເຊື່ອເລີຍ ຊ່ຳຊື້ປີ້ງໄກ່ໃຫ້ໝາກິນເນາະ. ບ່າວສັນຍາບໍ່ຮູ້ວ່າໝາຊິໄປກິນ. ປະໄວ້ໃນນີ້ພີ່ນ້ອງເອີຍ ປະໄວ້ໃນລົດເນາະ. ໄດ້ຍິນອ້າຍແກ້ວຮ້ອງກັບເອື້ອຍວັນວ່າມາກິນປີ້ງໄກ່. ໂອ້ໂທ້ ໂອ້ ໂອ້ ມາອີກແລ້ວ ເຫັນບໍ່ພີ່ນ້ອງ? ແຕ່ວ່າເປັນໝາອ້າຍແກ້ວເນາະ ໄດ້ຈັ່ງວ່າໄວຂະໜາດນີ້. ເຫຼືອແຕ່ໝາກແຕງ ແລ້ວຊິໄປໃຫ້ນ້ອງດິວ ປີ້ງໄກ່ ໄດ້ໃຫ້ແຕ່ນ້ອງເບີຍປີ້ງດຽວ ວ່າປີ້ງຕັບກັບປີ້ງໄກ່ນີ້ຊິໄປໃຫ້ອ້າຍແກ້ວພີ່ນ້ອງເອີຍ. ແຕ່ກໍເຫຼືອແຕ່ໝາກແຕງກັບຂະໜົມນີ້ເນາະ. ໂອ້ ເຮັດເສັ້ນຄັກແທ້ເນາະ. ບໍ່ໄດ້ພີ່ນ້ອງເອີຍ. ເອົາ ບັດນີ້ເຮົາຊິເຂົ້າໄປຫາເອື້ອຍວັນກ່ອນ ກໍວ່າແມ່ນ. ໄດ້ຫຍັງກິນນະນິວ? ໂອ້ ໄດ້ສັງເອື້ອຍວັນນັ້ນຫະ? ປວກ. ໄດ້ເຫັດປວກ. ແມ່ນ. ປາດໂທ້ ໄປຫາຢູ່ໃສນີ້ຫະ? ຫາຢູ່ແຖວນີ້ແຫຼະ. ຮະ? ຊື້. ອໍ ຊື້ເອົາ. ໂອ້ ໄດ້ສັງອີກອັນນີ້ຫະ ບໍ່ລະ? ລູກໄມ້ ລູກໄມ້ໄຟບ້ານບໍ່ນີ້? ໂອ້ ລູກໄມ້ກະຊະ. ກະຊະ ກະຊະ. ລູກໄມ້ກະຊະ. ແມ່ນ. ເອົາ ສະບາຍດີ. ອັນ ເອົາດິວ ເອົາ ສະບາຍດີເອື້ອຍວັນ. ສະບາຍດີລູກ ດິວ. ນີ້ ນີ້ ຂະໜົມນີ້ອ້າຍຊື້ໃຫ້ນີ້ ປີ້ງໄກ່ກັບປີ້ງຕັບ ມາເອົາໄປກິນ. ໂອ້ຍ ໝົດແລ້ວເນາະ. ມາກໍເປັນມາເອື້ອຍວັນພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເອົາ ສະບາຍດີດູລູກ ສະບາຍດີ. ມາ ສະບາຍດີນີ້ ກິນບໍ່ນົມໃສ່ອະດິວເດ້ ໂອນິວເດ້. ດິວໄປຊື້ນ້ຳແຂງກັບພໍ່. ອ້າວ ສະບາຍດີ. ຂອບຄຸນເດີ ຂອບຄຸນ ສະບາຍດີ ຂອບຄຸນ ຂອບຄຸນ. ສະບາຍດີເປັນບໍ່ບັດນີ້? ສະບາຍດີດູ. ອີຫຍັງເຮັດອັນນະຫາ ອີຫຍັງເຮັດປາກຫາ? ເອົາ ເອື້ອຍວັນ ເອົາໄວ້ເທົ່ານີ້ແຫຼະ. ຂອບໃຈເດີ. ໂດຍ ເທົ່ານີ້ແຫຼະ. ໂດຍ ເພາະວ່າອັນປີ້ງໄກ່ກັບປີ້ງຕັບຫັ້ນ ມາເອົາໄປກິນແຫຼະພີ່ນ້ອງ ທີ່ວ່າບ່າວສັນຍາອັນຊື້ມາຫັ້ນເນາະ. ໂດຍ ເສັດເປັນທີ່ຮຽບຮ້ອຍ. ບໍ່ໜ້າເຊື່ອ ເຮົາກໍໄວ້ສູງຢູ່ໄດ໋ ຢູ່ກະຕາ. ຂໍກິນ. ແມ່ ໂອ້ ສູງມັນບໍ່ຍາກ. ອະໄລໄກ່ຫະ? ເອີ ນີ້. ໂອ້ ໄດ້ລູກແລ້ວບໍ່ເອື້ອຍວັນ? ມັນກຳລັງຊິບອກ ອັນນີ້ມັນອັນນັ້ນນານແລ້ວ ແຕ່ວ່າລູກມັນຍັງບໍ່ເຫັນອອກເລີຍ. ອໍ ເຮັດໃຫ້ມັນລູກບໍ່ໄດ້ເນາະ ລູກຍັງບໍ່ໄດ້ອອກ. ຍັງ. ມັນຊ້ຳ. ແມ່ນໄກ່ໂຕນັ້ນຄືເຂົ້າໄປຈິກໄກ່ເຂົາຂ້ອຍແລ້ວບັດນີ້. ໄກ່ໂຕໃດ? ໂອ້ ຕັ້ງເຫິງປານໃດບໍ່ລະນີ້ຫະ? ວານນີ້ ວານນີ້. ໂທ້ ເພິ່ນຕໍ່ໄປທີ່ຮຽບຮ້ອຍແລ້ວບໍ່ນີ້ຫະ? ຮຽບຮ້ອຍ. ແຂງແລ້ວບໍ່ ບໍ່ລະນີ້ຫະ? ແຂງແລ້ວເນາະ. ໂອ້ ເທມື້ເຊົ້ານີ້. ປາດໂທ້ ພີ່ນ້ອງເອີຍ ເພິ່ນເອົາລົງຄົບໝົດແລ້ວບໍ່ນີ້? ເພິ່ນຕິດໝົດແລ້ວບໍ່ລະນີ້? ເອົາ ອັນນີ້ນ້ຳຄືເປັນຮູນີ້ນີ້ ຄືມັນບໍ່ລົງອັນນີ້? ດິນຖົມ. ຮະ? ດິນຖົມ. ດິນຖົມ. ເພິ່ນໃສ່ຢູ່ບໍ່ຖ່ານບໍ່ລະ? ບໍ່. ເອົາ ຄືບໍ່ໃສ່ຖ່ານ? ບໍ່ເປັນຫຍັງດອກ. ເອົ້າ ມັນຕ້ອງໃສ່ຖ່ານໄດ້ບໍ່ລະ? ຮະ? ໃສ່ຖ່ານໄດ້ທຸກໆຫ້ອງນ້ຳ. ແມ່ນ ບ່າວພອນບໍ່ຮູ້ນຳເພິ່ນ ເຮົາບໍ່ໄດ້ກຳກັບ. ໂອ້ ບໍ່ ຢ່າງໜ້ອຍກະທໍ່ລະຈັກສາມສອບນີ້ເຮີ້ຍ. ເວົ້າອີ່ຫຼີໄດ໋ ມັນດັບກິ່ນເດ້. ໂອ້ ມັນດັບກິ່ນຄາວ ຫຼືວ່າກິ່ນອັນນັ້ນ ພີ່ນ້ອງເອີຍ. ໂອ້ ມາບອກໝາກັດ. ມາຕອດຈ້ອຍໄດ້ ມາບອກນີ້ໄດ້. ເອີ ມຶງດູວ່າ ກະຊິສຳເລັດແລ້ວພີ່ນ້ອງ ຍັງອີກບໍ່ດົນເນາະ. ໝາກັດ ມາຕອດຈ້ອຍ. ຊື້ຫຼາຍປານໃດ ອັນເຫັດປວກບໍ່ລະ? 30. 30 ພຸ້ນ. ປາດໂທ້ ໂລເທົ່າໃດເຮີ້ຍ? ໂລລະ 60-70. ໂລລະ 60-70. ໃສ່ເອື້ອຍວັນ ດອກໃຫຍ່ອີ່ຫຼີ. ໂອ້ໂທ້ ເອົາໄດ້ ໄດ້. ໂອ້ ມັນຕາແພງອັນນີ້ ໄກ່ຕົວນີ້. ຊື້ໃນຈຸດຊຸມນີ້. ໄປຫາລູກໄປ ເອົາອີຊ່າງນ້ອງເບີຍໄປຕາກແດດອັນນະຫະ. ເຫງົາ. ຈົ່ມເບິ່ງດູນ້ອງເບີຍຊິໄດ້ບໍ່ທໍ່ຫັ້ນ ຄັນວ່າເຮັດນີ້. ໂອ້ໂທ້ ພີ່ນ້ອງເອີຍ ເອົາຂອງກິນມາໃຫ້ແກ້ວກໍບໍ່ຮອດ ຖືກອັນມາກິນກ່ອນ. ໂອ້ ຄືໜັກແທ້ນ້ອງເບີຍ. ໂອ້ ໂທ້ ໂອ້ ຄືແຫ້ງແທ້. ຮະ ຄືແຫ້ງແທ້. ຂ້ອຍຍັງບໍ່ໄດ້ໄດ້ສ່ຳເຈົ້າໃດ໋. ປາດໂທ້ ມືດຽວລາວເຮັດ ໜ້າຈະໄດ້ຢູ່ພີ່ນ້ອງເອີຍ. ເຮົາກໍຊິເລີ່ມລົງມືອັນຕອນແລງນີ້ແຫຼະພີ່ນ້ອງ. ຕອນນີ້ກໍກຳລັງບ່າຍເນາະ ເລີ່ມລົງມືມື້ແລງນີ້ແຫຼະ. ແຕ່ວ່າເຮົາກໍຊິໄດ້ເປີດຕາໜ່າງອອກໜ້ອຍໜຶ່ງພີ່ນ້ອງ ແລ້ວກໍຫຼັງຈາກນັ້ນເຮົາກໍຊິຂຸດເລາະໄປເລີຍນີ້ເນາະ. ເຮົາກະຊິໄປຊື້ອັນປູນພີ່ນ້ອງ. ຫຼັງຈາກຊື້ປູນແລ້ວ ເຮົາກະຊິພານ້ອງເບີຍໄປຊື້ເກີບເລີຍເນາະ ເພາະວ່າຊິເອົາໃຫ້ມັນແລ້ວໄວໆ ກໍວ່າແມ່ນພີ່ນ້ອງເອີຍ. 10 ທໍ່ບໍ່ພໍນ້ອງເບີຍ 17 ເດ້ ທໍ່ລະແມັດເດ້. 16 ແມັດ. ອຶບ ອ້າວ ແມ່ນແຫຼະ ທໍ່ລະແມັດ ທໍ່ລະແມັດ. ເຮືອນເຈົ້າ 16 ແມັດແມ່ນບໍ່? ກະ 17 ກາຍເຮືອນເຈົ້າໜ້ອຍໜຶ່ງ ກາຍໜ້ອຍໜຶ່ງ ໃຫ້ມັນຈັ່ງງາມຫັ້ນນະ ມັນຈັ່ງເລີຍຈາກດິນໜ້ອຍໜຶ່ງ. ທໍ່ໜຶ່ງ 210,000 ກີບ 10 ທໍ່ນີ້ອັນ 2,100,000 ພີ່ນ້ອງເອີຍ. ແລ້ວກໍຍັງອີກເຈັດທໍ່ອີກບັດນີ້ເນາະ ນ້ອງເບີຍເນາະ. ໂອ້ ໄປເຂົ້າຮົ່ມ ເຂົ້າຮົ່ມ. ໂອ້ ແດດອີ່ຫຼີລໍ. ຖ້າມັນບົດໆກ່ອນ ຈັ່ງຊິພານ້ອງເບີຍໄປ ພີ່ນ້ອງເອີຍ. ປາດໂທ້ ເຈົ້າບໍ່ຢ້ານມັນຫັກທັບຄໍບໍ່ ນ້ອງເບີຍນີ້ຫະ? ຊະມາໃຫຍ່ເລີຍນີ້ຮະ. ຍັງຮື້ບໍ່ແລ້ວບໍ່ນີ້? ເຫັນນ້ອງເບີຍອັນຂຶ້ນອີ່ຫຍັງແຫຼະ ຂຶ້ນຕົ້ນໄມ້ໃນຄລິບບ່າວພອນ ເຫັນຕົ້ນໄມ້ຫັກ. ອ້າວ ໂອ້ ມັນບໍ່ໄດ້ແກວ່ງບໍ່? ບໍ່. ຄືເຮັດ ຍົດໆຢູ່ ຫື ວ່າເຮັດແລ້ວວ່າ ເປັນໄປແລ້ວວ່າບາດນີ້ພີ່ນ້ອງເອີຍ. ແຕ່ວ່າທໍ່ນີ້ເຮົາຊິໄດ້ຫາມອອກອີກໄດ໋ນ້ອງເບີຍ ທໍ່ໂຕນີ້ມັນໄກໂພດ ມັນໄກບ່ອນເຮົາຊິຂຸດ. ພັງຂ້າງເຈົ້ານີ້ແຫຼະ FC ເພິ່ນບອກວ່າພັງຂ້າງເຈົ້າກໍພັງຂ້າງເຈົ້າ. ເຮົາຊິໄດ້ເລີ່ມຂຸດເລີຍພີ່ນ້ອງເອີຍ ຈັກໜ້ອຍເນາະ ຊິໄດ້ລົງມືກັບນ້ອງເບີຍເພິ່ນ. ຫຼັງຈາກນັ້ນກະຖົມທໍ່ແລ້ວ ເຮົາກະເອົາຂີ້ດິນໃນນີ້ແຫຼະຂຶ້ນມາຖົມນ້ອງເບີຍ. ເຂົາເຈົ້າຊິຮ້າຍບໍ່? ບ່ອນເຂົາເຈົ້າຫຼຸດນີ້ນະ. ບໍ່ຮ້າຍເນາະ ມື້ລະສີ່ຫ້າລໍ້ ຫຼືວ່າມື້ລະຫົກເຈັດລໍ້ພີ່ນ້ອງເອີຍ. ຄັນວ່າຢາກຊື້ເປັນລົດ ເຂົາເຈົ້າພັດບໍ່ຂາຍເນາະນ້ອງເບີຍເນາະ. ເວົ້າງ່າຍໆວ່າເຂົາເຈົ້າບໍ່ຂາຍ ມັນມາບໍ່ໄດ້ ມັນມາແລ້ວມັນຢາກລົ້ມ ມັນຢາກລົ້ມ ກໍເລີຍວ່າບໍ່ໄດ້ຊື້ພີ່ນ້ອງເອີຍ. ຈະໄດ້ລູກເປັດນີ້ຍັງຄົບບໍ່ ຫຼືວ່າຕາຍອີກແຫຼະ? ເຫຼືອຫ້າໂຕ. ເອົ້າ ຕາຍສອງ ຕາຍສອງ. ຄືເຫັນຕົກຂຸມອັນ ຂຸມອີ່ຫຍັງ ຂຸມຫ້ອງນ້ຳເຮົາຂຶ້ນແຫຼະ. ໃຊ່. ເຫັນບ່າວຫຼ້າອັນຖ່າຍຄລິບລົງ. ເຈົ້າວ່າ ໜ້າຈະເອົາຂຶ້ນແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງ ບາດນີ້ເຮົາກະບໍ່ມີຫຍັງຫຼາຍເນາະ ເຮົາກະຊິໄດ້ປິດຄລິບກ່ອນເນາະ ເພາະວ່າເຮົາກະຊິໄດ້ເດີນທາງກັບນ້ອງເບີຍໄປຫາອັນນັ້ນເນາະ ໄປຫາຊື້ເກີບ ໄປຫາຊື້ປູນພີ່ນ້ອງເອີຍ ແລ້ວກະໄປສັ່ງດິນບລັອກ. ບໍ່ຮູ້ວ່າເຂົາຊິເອົາມາໃຫ້ຫຼືບໍ່ ຄັນເຂົາບໍ່ເອົາມາ ເຮົາໄດ້ໄປເອົາມາເທື່ອລະ 10 ກ້ອນ ນ້ອງເບີຍ ໃສ່ລົດຈັກໄດ້ບໍ່ ເຂົາວ່າ? ໃສ່ລໍ້ເອົາກໍໄດ້. ໃສ່ລໍ້ ລໍ້ຍູ້ນີ້? ແມ່ນ. ປາໂທ້ ເພິ່ນຊິຍູ້ແຕ່ນີ້ຫາພຸ້ນ ເປັນຫຼັກພຸ້ນໄດ໋ນ້ອງເບີຍ ເປັນຫຼັກ. ບາດນີ້ລໍ້ອັນນີ້ມັນໃສ່ໄດ້ເຈັດແປດກ້ອນນະ. ຈັ່ງວ່າ 10 ກ້ອນໃສ່ກະສອບເອົາ. 10 ກ້ອນໃສ່ກະສອບເອົາ. ເຮົາໄປອັນປະມານວ່າສີ່ຖ້ຽວ ວ່າຊິເອົາມາ 40 ກ້ອນພີ່ນ້ອງເອີຍ. ຊິກໍ່ລອງເບິ່ງກ່ອນ 40. ຊິກໍ່ຫຍັງ? ກໍ່ປາກມັນຫັ້ນເດ້ ກໍ່ແລ້ວກະໃສ່ທໍ່ ແຕ່ວ່າເຮົາຕໍ່ທໍ່ກ່ອນກະໄດ້ ມີແຕ່ໄປເອົາປູນຂຽວມາແລ້ວມາຕໍ່ທໍ່ເລີຍ ປູນຂຽວກັບຊາຍ. ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າພີ່ນ້ອງເອີຍ. ຄລິບນີ້ເຮົາກໍຊິໄດ້ຈົບພຽງເທົ່ານີ້ກ່ອນເນາະ ເຮົາກໍຊິໄດ້ໄປຫາຊື້ອຸປະກອນ ຫຼືວ່າອັນເຄື່ອງມືຊິທຳການຕໍ່ທໍ່ໃຫ້ນ້ອງເບີຍພີ່ນ້ອງເອີຍ. ກະພີ້ແຫຼະ ຕໍ່ລົງມາຮອດພີ້ແຫຼະພີ່ນ້ອງ ລະຫວ່າງອ້າຍແກ້ວກັບນ້ອງເບີຍເນາະ ຊິໃສ່ຕາມຫ້ອງໄປເລີຍເນາະ. ເຮົາກໍຊິໄດ້ເຄຍພື້ນທີ່ ແລ້ວກໍຕໍ່ທໍ່ເນາະພີ່ນ້ອງ ຕໍ່ທໍ່ຈອດທໍ່ເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.